ພາມາ ຊິພາທຸກຄົນໄປເບິ່ງບັນຍາກາດຂອງການຝຶກອົບຮົມໄລຍະທີ່ຜ່ານມາ ຂອງການຝຶກອົບຮົມກ່ຽວກັບຫົວຂໍ້ການອ່ານ ແລະ ການຂຽນ ແລະ ຝຶກອົບຮົມວິຊາຊີບຂັ້ນພື້ນຖານໃຫ້ແກ່ປະຊາຊົນຂອງກຸ່ມເປົ້າໝາຍ ປະຊາຊົນຢູ່ທີ່ສາມຈຸດສຸມ ແລະ ກະສາມເມືອງ ໃນຫັ້ນມີຈຸດສຸມຈິງຕູດ ເມືອງເຊໂປນ, ຈຸດສຸມແກ້ງລີ້ນ ຕັງອາໄລ ເມືອງນອງ ແລະ ບ້ານໃຫຍ່ຄຳປະເນ ເມືອງຊົນນະບູລີ. ໄປຮັບຊົມກັນເລີຍ. ປະຊາຊົນຢູ່ທີ່ຈຸດສຸມຈິງຕູດເນາະ ຕອນນີ້ກຳລັງຂຸດຄ້ຽວກັນຢູ່ເນາະ ແຕ່ລະທ່ານກໍຕັ້ງໜ້າຕັ້ງຕາເນາະ ຢ່າງຫ້າວຫັນເນາະ ເພາະວ່າສານກະຕ່າຢາງເນາະ ບາງຄົນກໍເຄີຍສານມາແລ້ວເນາະ ສານປະເພດໄມ້ປະເພດຫຍັງ ແຕ່ວ່າກະຕ່າຢາງເພິ່ນບໍ່ຖະໜັດປານໃດ ຈັກໜ້ອຍເພິ່ນກໍຊິເກັ່ງ ເກັ່ງແລ້ວເນາະ. ຖືວ່າເພິ່ນຫາກໍເລີ່ມເຮັດ ຖືວ່າ ໂອ້ ເພິ່ນເຮັດໄດ້ດີເນາະ. ບຸນຄຳກໍແລ້ວນະນີ້. ທີມງານຜູ້ຝຶກແມ່ນທັງອາຈານ ສີສົມພອນ ທັງອາຈານ ອິນປັນ. ສນ ຂອງເຮົາທີ່ລົງທົບໄດ້ເນາະ ຖືວ່າສະຖານທີ່ໃດພວກເຮົາກໍຍາດແຍ່ງເນາະ ເປັນສະຖານທີ່ຝຶກອົບຮົມໄດ້ ຄັນເພິ່ນອະນຸຍາດ ເຮົາຈັດຕັ້ງປະຕິບັດໄດ້. ວ່າຜົນງານສຳເລັດເນາະ ສຳລັບການສານກະຕ່າ ສານກະຕ່າງາມບໍ່? ງາມເນາະ ກະຕ່າເນາະ ສອງໜ່ວຍນີ້ ອັນນີ້ແມ່ນສີມືຂ້ອຍ ອັນນີ້ແມ່ນສີມືເພິ່ນເອງເນາະ ແມ່ເຖົ້າສານເອງໂຕນີ້. ເອົາ ຝາກຕິດຕາມຜົນງານແດ່ເດີ. ບ້ານໃຫຍ່ຄຳພໍ່ແດງ.